ມື້ນີ້ບໍ່ມີຫຍັງຫຼາຍ ວ່າຈະມາແລກສະຕາວໍ ແລ້ວກະມາສຸ່ມແສງດາວໃຫ້ເບິ່ງວ່າມັນຊິໄດ້ຫຍັງບໍ່. ເຫັນຫຼາຍຄົນບອກວ່າສຸ່ມແສງດາວແລ້ວມັນເກືອ ບໍ່ໄດ້ບັດແສງດາວ. ໂຕນີ້ເຮົາຈະເອົາເບິດສີ່ໂຕຢູ່ແລ້ວເນາະ ແຕ່ເຮົາຄືຊິບໍ່ໄດ້ເຮັດຄລິບແລ້ວ ເພາະວ່າເຮົາເຮັດລົງໄປສີ່ຄລິບແລ້ວ ຄົນຊິເບື່ອ. ຕອນນີ້ເຮົາຫາກະແລກໂຕດຽວ ໂຕອາກັດໂຕແລກ. ທຳອິດວ່າຈະບໍ່ແລກ ຈະຖ້າແລກບາດດຽວ ຍ້ອນວ່າຈະເຕີມອັດສຸ່ມອີກຢູ່ ຢ້ານມັນອອກຫັ້ນນະ ແຕ່ກະບໍ່ເປັນຫຍັງ ແລກໄປເລີຍ. ຕອນນີ້ສະຕາວໍເຮົາມີສະກິນອາລູກາດກັບອາກັດແລ້ວເນາະ ຍັງອັນໂຕໄຊຄອບກັບຄິມມີ ຊິເກັບເບິດສີ່ສະກິນ. ແລ້ວກະອີກຢ່າງໜຶ່ງ ຂໍຖາມແດ່ ຜູ້ໃດຮູ້ບໍ່ວ່າ Attack on Titan ມັນຈະກັບມາອີກຮອບໜຶ່ງມື້ໃດ? ພໍດີວ່າຊ່ວງ Attack on Titan ມາ ພໍດີວ່າເຮົາເຊົາຫຼິ້ນ ເຮົາກະເລີຍບໍ່ໄດ້ສຸ່ມເອົາ. ມັນຊິມີຊ່ວງກັບມາຫຼິ້ນ ຊ່ວງເບື່ອ ແລ້ວກະເຊົາຫຼິ້ນຊີ້ນະ ສະຫຼັບໄປສະຫຼັບມາ ກະເລີຍວ່າຊິເກັບສະກິນບໍ່ຄົບ. ທີ່ຈິງຄັນເຮົາຫຼິ້ນຍິງຍາວເລີຍ ສະກິນເຮົາຄົບທຸກໂຕແລ້ວປານນີ້. ອັນນີ້ເຮົາມາເກັບຍ້ອນຫຼັງ ມັນເກັບໄດ້ບໍ່ຄົບ. ອັນນີ້ຮອບແລກແຮກໝານສຸ່ມໄປເບິ່ງໜຶ່ງອັນ ອັນນີ້ເອົາ 49 ເລີຍ ໄດ້ບັດແສງດາວມາໜຶ່ງບັດ ກະຖືວ່າບໍ່ຄ່ອຍຄຸ້ມປານໃດເນາະ. ເອົາເງິນ 300 ເພັດນີ້ໄປຊື້ບັດແສງດາວເລີຍດີກວ່າເນາະ ເອົາໄປຊື້ໂດຍຕົງເລີຍ ປະຢັດໄປອີກ 200 ເພັດ. ແຕ່ກະບໍ່ເປັນຫຍັງ ມາສຸ່ມໃຫ້ເບິ່ງຊື່ໆວ່າເກືອແທ້ບໍ່. ບາງຄົນແຮ່ງບໍ່ໄດ້ບັດແສງດາວເລີຍກະມີ ເສຍດາຍເພັດແທນ. ກະປະມານນີ້ ມື້ນີ້ບໍ່ມີຫຍັງຫຼາຍ. ໂຕສະຕາວໍອາກັດທຳອິດເຮົາວ່າຈະບໍ່ແລກ ຍ້ອນວ່າເຮົາຈະເຕີມເພັດອັບສຸ່ມໄປອີກ ຢ້ານສຸ່ມແລ້ວມັນໄດ້ອາກັດຫັ້ນນະ ມັນກະເລີຍວ່າບໍ່ຢາກແລກ. ໂຕນີ້ກ່ອງແສງດາວເປັນໂຕເກັບສະກິນຍ້ອນຫຼັງທີ່ເຮົາຜ່ານມາທີ່ເຮົາບໍ່ໄດ້ເຕີມ. ເວົ້າງ່າຍໆ ກະຕອນເຮົາເຊົາຫຼິ້ນໄປແຫຼະ ມັນຈະໄດ້ສະກິນທີ່ເຮົາເຊົາຫຼິ້ນໄປແລ້ວມັນຈະໄດ້ມາ. ກະຄຸ້ມຢູ່ 500 ເພັດ ໄດ້ເວວຂຶ້ນມາເກືອບຕັນ 60. ຕໍ່ໄປໃຜຢາກໃຫ້ເຮັດຄລິບຫຍັງກະບອກມາໄດ້ເລີຍ ຄິດບໍ່ອອກແລ້ວຕອນນີ້.